ໂດຍ ນ້ອງນຸ່ນບໍ່ມີຜູ້ບ່າວມາຫຼິ້ນບໍ່ດຽວນີ້? ບໍ່ມີ. ບໍ່ມີ. ໂດຍ. ຈັກແນວໃດດຽວນີ້ເນາະ ເຂົາຢ້ານວ່າແຖວເຮືອນສາວໂສດເຂົາມັກຫຼິ້ນໃດ ບາງທີກໍຢ້ານຜູ້ບ່າວຮູ້ຈັກວ່າ ໂອ້ ມີຜູ້ບ່າວໄທ ແລ້ວກໍເພິ່ນບໍ່ກ້າ ສະໜັບສະໜູນຕະຫຼອດ ບໍ່ກ້າຫຼິ້ນບໍ່ ເພິ່ນກໍບໍ່ກ້າມາລົມແລ້ວ ມີຜູ້ບ່າວລົມຕະຫຼອດເນາະ. ມີກໍມີແຕ່ FC ເນາະ ມີແຕ່ອ້າຍຮັກເນາະ. ມີແຕ່ອ້າຍຮັກ ຄັນອ້າຍຮັກນ້ອງ ນ້ອງກໍຮັກອ້າຍຄືກັນເນາະ. ຊິໃຫ້ນ້ອງສາວນຸ່ນເພິ່ນຂອບໃຈອ້າຍເພິ່ນເນາະ ທີ່ວ່າຊື້ເຄື່ອງຂອງມາໃຫ້ ອາຫານມາໃຫ້ນ້ອງ ພີ່ນ້ອງເອີຍ ກໍຊິໃຫ້ນ້ອງເພິ່ນຂອບໃຈອ້າຍເພິ່ນ. ຂອບໃຈອ້າຍຝັ່ງໄທຫຼາຍໆເດີ ທີ່ຊື້ເຄື່ອງກິນມາໃຫ້. ຂໍໃຫ້ອ້າຍຢູ່ດີ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ຖືກຫວຍລວຍເລກ. ທັກທາຍສະບາຍດີພໍ່ແມ່ພີ່ນ້ອງຄືເກົ່າພີ່ນ້ອງເອີຍ. ມື້ນີ້ກະບ່າວໄທໄດ້ເດີນທາງມາກັບບ່າວໄກ່ພີ່ນ້ອງເອີຍ ມາຫານ້ອງສາວນູນເນາະພີ່ນ້ອງເນາະ ເພາະວ່າມີອ້າຍໃຫຍ່ເພິ່ນທາງປະເທດໄທພຸ້ນລະພີ່ນ້ອງເອີຍ ເພິ່ນໄດ້ໃຫ້ທີມງານເນາະ ຊື້ໄຂ່ ແລະ ມີຊີ້ນງົວພີ່ນ້ອງເອີຍ ເພິ່ນໃຫ້ທີມງານເອົາມາຝາກນ້ອງສາວນູນພີ່ນ້ອງເນາະ. ແຕ່ວ່າຕອນນີ້ບ່າວຜູ້ໄທກັບບ່າວໄກ່ເພິ່ນມາຮອດແລ້ວພີ່ນ້ອງເອີຍ ຕອນນີ້ມາຮອດເຮືອນນ້ອງສາວນູນແລ້ວພີ່ນ້ອງ. ໂອ້ ພີ່ນ້ອງເອີຍ ບ່າວໄກ່ ສະບາຍດີບ່າວໄກ່. ສະບາຍດີເດີພີ່ນ້ອງເອີຍ. ໃສນ້ອງສາວນູນນະ ຢູ່ເຮືອນບໍ່? ຈັ່ງວ່າແລ້ວ ຄືຊິຢູ່ເຮືອນນະ ຄືຊິບໍ່ໄປໃສ ມັນຮ້ອນໂພດ. ຮ້ອນເນາະ ເຂົາເຈົ້າບໍ່ໄດ້ເຮັດວຽກເຮັດງານເນາະ. ເພື່ອເຮົາມານີ້ກໍ ປາດໂທ້ ເດີນທາງນີ້ ໄກເນາະ ເພື່ອຊິຮອດ ຫົວຢາກເພບໍ່ລະບໍ່ຈັກ ລົດກັບຊິ່ງຕະຫຼອດພີ່ນ້ອງເອີຍ ເດີນທາງມາຕະຫຼອດ ບຸກລົດກໍໄດ້. ໂອ້ ນ້ອງສາວນູນເພິ່ນນັ່ງຢູ່ໃນຕາລາງ ດຽວບ່າວໄທຊິພາໄປເບິ່ງພີ່ນ້ອງ. ນີ້ພີ່ນ້ອງເອີຍ ນີ້ກະຂອງຝາກຈາກອ້າຍໃຫຍ່ເພິ່ນເນາະ ມີໄຂ່ ໄຂ່ກໍຫຼາຍແຕະຢູ່ພີ່ນ້ອງເອີຍ ແລ້ວກໍມີມາມ່າ ເຈາະຕະວີໂກ ລາເອີຍ ເຈາະຮູ້ຈັກກິນແຕະ ມາມ່າແກັດໜຶ່ງພີ່ນ້ອງເອີຍ ແລ້ວກໍມີຊີ້ນເນາະ ຊີ້ນກໍຫຼາຍໂລພີ່ນ້ອງ. ໂອ້ ຈັກນ້ອງນູນຊິເຮັດແນວໃດກິນພີ່ນ້ອງເອີຍ. ນີ້ແມ່ນນ້ອງນິງເນາະ ລູກສາວຂອງນ້ອງສາວນູນເພິ່ນນອນຢູ່ພີ່ນ້ອງ. ນ້ອງສາວນູນເພິ່ນພີ່ນ້ອງເອີຍ. ຈັ່ງໃດກໍຂອບອົກຂອບໃຈອ້າຍໃຫຍ່ເພິ່ນເນາະ ທີ່ວ່າສະໜັບສະໜູນທາງທີມງານ ແລ້ວກໍນ້ອງສາວນູນຕະຫຼອດພີ່ນ້ອງເອີຍ. ໂຕຄືງາມແທ້. ສະບາຍດີນ້ອງນູນ. ສະບາຍດີ. ຄືງາມແທ້. ງາມແບບນີ້ທຸກມື້ບໍ່? ບໍ່ງາມ. ງາມແບບນີ້ທຸກມື້ນະ ເບິ່ງພີ່ນ້ອງ. ໂຕ ອ້າຍເພິ່ນບອກບໍ່ວ່າຊິຊື້ຊີ້ນຊື້ຫຍັງ ຊື້ໄຂ່ມານະ? ແມ່ນ. ລາວບອກແລ້ວເນາະ. ໂຕ ໄດ້ຄຸຍຕະຫຼອດບໍ່? ແມ່ນ. ຄຸຍກັນຕະຫຼອດເນາະ. ໂອ້ໂຫ ໂຕ ພີ່ນ້ອງເອີຍ ບໍ່ເຫັນເພິ່ນຕິ ບໍ່ເຫັນຊ້ຳ ບ່າວໄກ່ ບ່າວໄກ່ຫຼີກຢູ່. ໂອ້ ຕຳຄໍເພິ່ນກໍໄດ້. ໂຕ ໃຫ້ນ້ອງສາວນູນເພິ່ນເອົາຂຶ້ນພີ່ນ້ອງເອີຍ. ຈັບເອົາແຕ່ຖົງດຽວນີ້ແຫຼະ. ຮະ ຊິເອົາຖົງດຽວ ບັດໄຂ່ໄດ້ສຳເອົາໃຫ້ເອົາເມືອຄືນບໍ່? ເອົາເມືອຄືນ ໃຫ້ເອົາເມືອກິນຢູ່ເຮືອນອີກເນາະ. ໂຕ ຊີ້ນກໍຫຼາຍໆ ພີ່ນ້ອງເອີຍ. ຊິເຮັດກິນແບບໃດນີ້ນ້ອງ? ຊອຍຈຸ. ຊອຍແລ້ວກໍລວກແດ່ ຄັນນ້ອງບໍ່ກິນດິບ. ເຮົາກິນດິບກະ ຫຼືວ່າປີ້ງໆກໍໄດ້. ໄປ ເອົາໄຂ່ ເອົາໄຂ່ເຈົ້າ. ອ່ະ ຊິເອົາໄຂ່ພີ່ນ້ອງ ເອົາໄຂ່ບໍ່ໃຫຍ່ແລ້ວໄຂ່. ເອົາໄຂ່ຂຶ້ນກ່ອນພີ່ນ້ອງ. ຈອນນີ້ເສື້ອເຈົ້າຄືງາມແທ້ເດ້. ໂປຣໂມດຊ່ອງຂ້ອຍນະ ໂປຣໂມດຊ່ອງຂ້ອຍນະ. ເພຈເດີພີ່ນ້ອງເອີຍ. ຝາກຕິດຕາມແດ່ ເພຈເຟສບຸກ ແລ້ວກໍຢູທູບນັ້ນເລີຍ. ໄປໆ ເອົາມາ ມາ ໂປຣໂມດເລີຍ. ເອົາເດີ ເອົາ ຈະເອົາໝີ່ເດ້ເຈົ້າ. ບ່າວໄກ່ເອົາໝີ່ພີ່ນ້ອງ ເອົາຂຶ້ນໃຫ້ນ້ອງສາວນູນ. ເອົາຂຶ້ນ ບ່າວໄກ່. ເຫັນຢູ່ບໍ່? ເຫັນຫັ້ນແຫຼະ ກາຍວ່າເຫັນແລ້ວ ເພິ່ນຕິດຕາມຢູ່ເປັນພັນຄົນແລ້ວແຫຼະ. ໂປຣໂມດເສື້ອໜ້ອຍໜຶ່ງພີ່ນ້ອງ. ໂອ້ ບັນຍາກາດຢູ່ເຮືອນນ້ອງສາວນູນພີ່ນ້ອງເອີຍ. ທີມງານລົງສອງໂຕເຮັດບໍ່ຫຼາຍ ບັງແດດບັງລົມໄປຊື່. ໄປແລ້ວ. ໂອ້ ບໍ່ທັນປົດເກີບເວີຍ. ໄປ ຮະ ປົດເກີບນີ້ ປົດຢູ່ເທິງກໍໄດ້ ບໍ່ເປັນຫຍັງ. ກະເອົາເຄື່ອງເອົາຂອງຂຶ້ນມາຢູ່ເຮືອນນ້ອງສາວນຸ່ນແລ້ວເນາະ ບ່າວໄກ່ເນາະ. ເຖິງທີ່ເຖິງບ່ອນພີ່ນ້ອງ. ສະແດງວ່າທີມງານເຮົານີ້ຈັດໃຫ້ FC ເພິ່ນ 100 ພີ່ນ້ອງເອີຍ. ງານແບບໃດກໍຖ້າ FC ສັ່ງມາກໍຖືວ່າເຮັດໃຫ້ໄດ້ທຸກຢ່າງພີ່ນ້ອງເອີຍເນາະ. ຂໍແຕ່ວ່າບອກໃຫ້ທີມງານເຮົາໄປ ເຮົາໄປເນາະ. ຄືເພິ່ນວ່າໃຫ້ບໍ່ໄດ້ແຕ່ຄວາມເສຍໃຈ. ແມ່ນ ໃຫ້ໄດ້ແຕ່ຄວາມເຊື່ອໃຈພີ່ນ້ອງເນາະ. ຂອບໃຈອ້າຍໃຫຍ່ເພິ່ນເດີ ທີ່ວ່າສະໜັບສະໜູນຕະຫຼອດພີ່ນ້ອງເອີຍ. ເຄື່ອງຫຼາຍໆ ມີຊີ້ນ ມີໄຂ່ ມີຫຍັງ ຫຼາຍຢ່າງເນາະ. ດີໃຈຢູ່ບໍ່ນ້ອງ? ດີໃຈ. ດີໃຈເນາະ ທີ່ວ່າມີຜູ້ບ່າວເນາະ ຜູ້ບ່າວຊ່ວຍເນາະ. ແມ່ນ. ອ້າຍຮັກ. ອ້າຍຮັກບໍ່ ຫຼືວ່າແນວໃດນ້ອງ? ຜູ້ບ່າວຕິ? ອ້າຍຮັກ. ອ້າຍຮັກນ້ອງ ນ້ອງຮັກອ້າຍ. ນ້ອງຮັກອ້າຍ ອ້າຍກໍຮັກນ້ອງວ່າຕິ. ພີ່ນ້ອງ ກະດີໃຈ ດີໃຈພີ່ນ້ອງເອີຍ. ອາກາດຮ້ອນເນາະ ບ່າວໄກ່ເນາະ. ແມ່ນ ຮ້ອນຢູ່ບໍ່ນ້ອງ? ຮ້ອນ. ພັດລົມນ້ອງຍັງບໍ່? ຍັງ. ຄືບໍ່ເປີດ? ໜາວບໍ່? ປົກກະຕິກາງເວັນນີ້ນ້ອງນັ່ງຢູ່ໃສ? ຢູ່ໃສນ້ອງນຸ່ນ? ຢູ່ຕາລາງຫັ້ນ. ເອີ ສ່ວນຫຼາຍຢູ່ຕາລາງ. ກາງຄືນນີ້ໃສ? ນອນຢູ່ຕາລາງຄືກັນ. ກາງຄືນນອນຢູ່ໃສ? ຢູ່ເທິງຕິ? ແມ່ນ. ເອີ ແຕ່ນີ້ຍັງນອນກັບລູກບໍ່ ຫຼືວ່າລູກສາວໄປນອນນຳພໍ່ເຖົ້າແມ່ເຖົ້າ? ກັບລູກຫັ້ນແຫຼະ. ປົກກະຕິໝູ່ຄູ່ບໍ່ໄດ້ມານອນນຳເນາະ ນ້ອງນອນກັບລູກສອງຄົນ. ແມ່ນ. ເອີ ຄິດວ່າມີສາວໂສດມານອນນຳຊັ້ນດອກ. ນ້ອງສາວຊາບໍ່ໄດ້ມານອນນຳບໍ່? ບໍ່. ມີແຕ່ນ້ອງນອນຄົນດຽວ. ແມ່ນ. ໄຄຢູ່ເນາະ ເພາະວ່າຫ້ອງເພິ່ນກໍບໍ່ໃຫຍ່ປານໃດພີ່ນ້ອງ. ຄັນວ່າສາມຄົນກໍຊິໄດ້ຢູ່ເນາະ ສາມຄົນ ແມ່ນ ສີ່ຄົນ. ຄັນວ່າຫຼາຍຄົນມານອນກໍຈະໄດ້ ເຂົາຊິລັກເຄື່ອງ. ເປັນຈັ່ງໃດ ຂາຍເຄື່ອງດີຢູ່ບໍ່ຊ່ວງນີ້? ບໍ່ດີ. ບໍ່ສູ້ໄດ້ຂາຍ. ແມ່ນ. ເປັນແນວໃດ ເຂົາໄປໄຮ່ໄປສວນບໍ່? ແມ່ນ. ຄືວ່າເຫັນນ້ອງໄປກ້ານຕັກແຕນບໍ່? ແມ່ນ. ໄດ້ຫຼາຍບໍ່? ໄດ້ຫຼາຍຢູ່. ກິນເບິດແລ້ວບໍ່? ເອົາໄປຝາກເອື້ອຍ. ຝາກເອື້ອຍ. ຝາກໄປທາງໃດ? ບ້ານປາຈະຕຽນ. ໂອ້ ຝາກໄປໃຫ້ເອື້ອຍກິນ. ແມ່ນ. ນ້ອງບໍ່ມັກກິນບໍ່ຊະ? ກໍມັກຢູ່. ຄືໄດ້ຫຼາຍເນາະ. ໄປກ້ານຫຼາຍຄົນ. ກ້ານຢູ່ໃສ? ໂອ້ ບໍ່ເຄີຍຂາຍເນາະ. ເຮົາຂາຍຢູ່ເມືອງນີ້ເປັນໂລບໍ່? ເປັນຖົງເນາະ. ເປັນຖົງເຂົາເຮັດ. ເປັນຖົງເນາະ ໃສ່ເປັນຖົງ. ຖົງໜຶ່ງ 20 30 ພັນ. ນ້ອງໄປກ້ານໄກບໍ່? ໄກ. ຄັນໄປນີ້ໄດ້ກິນເດ້ເນາະ ຄັນໄປເນາະ. ແມ່ນ. ຢາກໄປບໍ່ໄດ້ຈັກມື້ນີ້. ຫຼາຍເດ້ບ່າວໄທ. ໄປກ້ານບໍ່ມື້ແລງ ໃຫ້ນ້ອງພາໄປ. ເອົາໂຄມມາ ບໍ່ ມື້ໜ້າເອົາໂຄມມາແລ້ວກໍໄປກ້ານຈົນຮອດແຈ້ງພຸ້ນແຫຼະ. ດົນບໍ່ນ້ອງໄປ ນ້ອງນຸ່ນ? ດົນແລ້ວ ໄປແຕ່ 7 ໂມງ. 7 ໂມງ. ຈັກໂມງມາ? 11 ໂມງ. ອໍ ໄປຫຼາຍຄົນເນາະ. ແມ່ນ. ຄັນມັນໄກແຕ່ຕົວເມືອງກໍພໍໄດ້ໄປຂາຍຢູ່ ອັນນີ້ມັນໄກໂພດພີ່ນ້ອງເອີຍ. ແມ່ນ. ຄັນຊິຂີ່ລົດໄປຂາຍກໍມັນກໍບໍ່ຢາກຄຸ້ມຕິ ຄ່ານ້ຳມັນ. ເປັນຈັ່ງໃດ ອັນອ້າຍໃຫຍ່ເພິ່ນທາງປະເທດໄທເພິ່ນຍັງໂທຫາດຸບໍ່? ແມ່ນ. ໂທຕະຫຼອດບໍ່? ກ່ອນຊິນອນກໍໂທເນາະ. ໂທບອກຝັນດີບໍ່? ແມ່ນ. ບໍ່ໄດ້ໂທບອກຮັກຕິ ບອກຢູ່ຕິຮັກກະ? ບໍ່. ບໍ່ໄດ້ບອກ ເພິ່ນບໍ່ໄດ້ບອກບໍ່? ແມ່ນບໍ່? ບໍ່ ນ້ອງນຸ່ນ ແຕ່ວ່າທີ່ວ່າເພິ່ນລົມຜ່ານມານີ້ ເພິ່ນວ່າຢາກມາຫຼິ້ນມາທ່ຽວຢູ່ບໍ່? ແຜນເພິ່ນ ເພິ່ນບໍ່ໄດ້ເວົ້າບໍ່? ບໍ່. ເພິ່ນບໍ່ໄດ້ບອກເນາະ. ແມ່ນ. ຢ້ານວ່າເດືອນນັ້ນເດືອນນີ້ເນາະ ອ້າຍຊິໄປຫຼິ້ນເຮືອນນ້ອງ ໄປຢາມນ້ອງເດີ ຈັ່ງຊັ້ນຈັ່ງຊີ້ ບໍ່ມີເນາະ. ບໍ່. ສະແດງວ່າເພິ່ນຍັງບໍ່ທັນພ້ອມ ບໍ່ມີເວລາມາທ່ຽວເນາະ ເພິ່ນເວົ້າເນາະ. ມີຫຍັງ ອັນຊີ້ນກັບອັນໄຂ່ນີ້ ເພິ່ນບອກຢູ່ຕິວ່າເພິ່ນອັນນັ້ນນະ ເພິ່ນໂທບອກແນ່ເນາະ. ແມ່ນ ເພິ່ນໂທບອກ. ບອກຢູ່. ຊີ້ນກໍຫຼາຍໂລຂະໜາດ. ທີ່ກິນຊ້ຳແລ້ວກໍເຫຼືອແລ້ວ ນ້ອງກໍເອົາໄວ້ຕູ້ເຢັນ. ເຮັດແຫ້ງໄວ້ບໍ່? ບໍ່ເຮັດແຫ້ງກໍເອົາໄວ້ ໃສ່ຕູ້ ໃສ່ຕູ້ມ້ຽນພີ່ນ້ອງເອີຍ ຕູ້ແຊ່. ໂອ້ ຊີ້ນກໍເພິ່ນໃຫ້ຊື້ຫຼາຍເລີຍພີ່ນ້ອງເອີຍ ສາມຄົນກິນບໍ່ເບິດດອກ. ມີແຕ່ເສືອຮ້ອງໄຫ້ເດ້ນີ້ ເບິ່ງມັນ ເສືອຮ້ອງໄຫ້ກັບຊີ້ນສັນມັນພີ່ນ້ອງເອີຍ. ມື້ນີ້ ປີ້ງແບບນ້ຳຍ່ອຍສຸດຍອດ ຫຼືບໍ່ກໍຊອຍເລີຍກໍໄດ້ ເພາະວ່າຊີ້ນກະໃໝ່ຢູ່ ຊີ້ນມື້ເຊົ້ານີ້ ໄດ້ຍິນເພິ່ນວ່າ ຖາມເຂົາ. ນ້ອງຊາເພິ່ນໄປສວນ ນ້ອງຊານະ ນ້ອງຊາໄປໄຮ່. ແມ່ນ ຊາເຂົ້າໄຮ່. ເອີ. ອ້າວ ຄືວ່າຝົນບໍ່ໄດ້ຕົກ ຄືວ່າສັກໄຮ່ຊະ? ສັກຄືກັນແຫຼະ ໄດ້ສັກແຕ່ຕອນເຊົ້າ. ມັນແດດແລ້ວເຂົ້າຕາຍບໍ່ ຫຼືມັນຮ້ອນ? ມັນແດດແລ້ວສັກບໍ່ໄດ້. ເປັນຈັ່ງໃດ ເຮົາຮ້ອນບໍ່ ຫຼືວ່າດິນມັນແຂງ ຫຼືວ່າ ດິນມັນແຂງ. ດິນແຂງ ກັບບາງເທື່ອຢ້ານໃສ່ເຂົ້າແລ້ວເຂົ້າຮ້ອນ ແລ້ວຢ້ານເຂົ້າມັນນັ້ນເປື່ອຍ ມັນເນົ່າເນາະ. ແມ່ນ. ຄັນຝົນຕົກນີ້ ໂອ້ ພີ່ນ້ອງເອີຍ ຄັນດິນອ່ອນນີ້ແດດກະເຮັດເດ້ເນາະ. ແມ່ນ. ສູ້ເບິດມື້ເລີຍເບິ່ງ. ຄືນ້ອງນີ້ແລ້ວລະ ເຮືອນນ້ອງນີ້ ຫາກະແລ້ວວານນີ້. ໃຜໄປສັກແດ່? ເອົາແຮງກັນບໍ່? ແມ່ນ ເອົາແຮງເອື້ອຍ. ນ້ອງກໍໄປບໍ່ສັກ? ແມ່ນ. ຜູ້ໃດຖ່າຍ ຄືວ່າຖ່າຍ ນ້ອງຖ່າຍ ຜູ້ໃດເອົາລົງອັນເຟສນະ ຄືວ່າໃຫ້ເຫັນນ້ອງມາຖ່າຍ? ເອື້ອຍ. ເອື້ອຍຖ່າຍ. ແມ່ນ. ເຂົາເຮັດອີ່ຫຍັງ ເຂົາເຮັດຄລິບບໍ່? ແມ່ນ. ລາວເຮັດຄລິບ ໂຄງການ. ແມ່ນ. ແບບບ່າວບຸນເລີງຫັ້ນເດ້. ລາວເຮັດຄລິບຂອງໂຄງການ. ແມ່ນ. ໄດ້ເງິນຢູ່ບໍ່? ເຂົາໃຫ້ເງິນບໍ່? ຈັກນຳເຂົາ ພໍດີ ຄືວ່າໄດ້ລະວ່າ. ເຮັດບ່າວບຸນເລີງໄດ້ນະ. ເປັນຄລິບບໍ່ ເຂົາໃຫ້? ຄລິບລະແສນກີບ. ຖ່າຍວິຖີຊີວິດກໍຄັກຢູ່ດອກພີ່ນ້ອງເອີຍ. ກິນເຂົ້າເຊົ້າແລ້ວບໍ່ນ້ອງ? ກິນແລ້ວ. ໄດ້ຫຍັງກິນ? ຕັກແຕນ. ຕັກກະແຕນ. ນ້ອງບໍ່ໄດ້ແພ້ເດ້ ຢ່າວ່າກິນແລ້ວຄັນ ຍັງບໍ່ມີຄົນແພ້ບໍ່ແຖວບ້ານ? ບໍ່. ບໍ່ແພ້ຕັກກະແຕນ ແພ້ແຕ່ອ້າຍ. ບໍ່ ປົກກະຕິຕັກແຕນຄົນຖືກໄດ້ຈັ່ງຖືກໄດ້. ແມ່ນ. ບາງຄົນກິນນະກໍເປັນມຶນເປັນຫຍັງຫັ້ນເດ້. ເປັນມຶນ. ຄືແບບຂຽດອີ່ຫຍັງ ຂຽດນ້ອຍໆນະ ຂຽດນ້ຳເຕົ້າບໍ່ ຂຽດອີ່ຫຍັງ ເຕົ້າໂອດບໍ່ ບາງຄົນກິນບໍ່ໄດ້ກໍເປັນມຶນເປັນຫຍັງເລີຍ. ຫາກແຕ່ວ່າສ່ວນໜ້ອຍໃນຊົນນະບົດເຮົາເນາະ ບ່າວໄທເນາະ. ແມ່ນ. ເຂົາເຈົ້າຊິຜິດ ຄັນແບບຢູ່ໃນເມືອງໃນນາມາກິນ ບາງເທື່ອຜິດອີ່ຫຼີ. ເຂົາເຈົ້າເຄີຍກິນນະ. ກິນແລ້ວຫາຍໃຈຟອກໃຈເຟີດໂລດເລີຍ. ເບິດແລ້ວບໍ່ໄຂ່ນ້ອງມື້ນັ້ນນະ? ເບິດແລ້ວ. ເບິດແລ້ວ. ຢາກໄຂ່ໃໝ່ອີກ. ໄຂ່ອ້າຍເດ້ເບິດແລ້ວ. ໄຂ່ໂຕມາມື້ນັ້ນເບິດແລ້ວພີ່ນ້ອງເພິ່ນວ່າ. ບ່າວໄທເອົາມາມື້ນັ້ນກໍເບິດ ເອົາມາໃໝ່ອີກ. ປະມານແຕ່ໜຶ່ງນີ້ໄດ້ປະມານຈັກທິດໜຶ່ງ ຫຼືວ່າຈັກມື້? ບໍ່ຮອດທິດຊ້ຳ. ກິນເຊົ້າກິນແລງ. ເຮັດຫຍັງກິນເອົາ? ເຮັດຫຍັງກິນສ່ວນຫຼາຍ? ທອດ. ທອດ. ຕົ້ມ. ຕົ້ມ. ທອດ ທັງທອດທັງຕົ້ມກໍເບິດນະພີ່ນ້ອງເອີຍ. ມີວິຕາມິນຢູ່ພີ່ນ້ອງເອີຍ ທັງທອດທັງຕົ້ມ ເຮົາກິນຕະຫຼອດແລ້ວກໍບໍ່ຢາກໄຫວກັນໄດ໋ນ້ອງເອີຍ. ຈົນໄດ້ນ້ຳໜັກຂຶ້ນເດ້ ກິນອາຫານ ກິນໄຂ່ ຈັກໜ້ອຍກໍຊິຕຸ້ຍແລ້ວເນາະ. ໜູແຮງຢາກຕຸ້ຍ. ນ້ອງຢາກຕຸ້ຍ. ແມ່ນ. ແຮງຢາກຕຸ້ຍເນາະ. ຂຶ້ນອີກປະມານ 10 ໂລເນາະ ພໍດີອຸຍລຸຍຢູ່ຈັກ ຊ່ຳນີ້ກໍພໍດີແລ້ວເນາະ ບ່າວໄທເນາະ. ແມ່ນ. ພໍດີງາມພີ່ນ້ອງ ພໍດີງາມເລີຍ ຕຸ້ຍອີກນີ້ ໂອ້ ຄິງບາງຫາງໜ້ອຍຄືເຮົາວ່າ. ໜ້າຖັງດັງຄົມພີ່ນ້ອງ ຊ່ຳນີ້ແຫຼະ. ກະຕຸ້ຍກວ່ານີ້ກໍບໍ່ຢາກຄົມປານໃດ. ກະຕຸ້ຍກວ່ານີ້ເປັນຄົນລະທີບພີ່ນ້ອງເອີຍ. ຄືວ່າລູກຂອງນ້ອງນະນອນບໍ່? ແມ່ນ. ແຕ່ເຊົ້າພຸ້ນນອນນະ? ແມ່ນ. ໂອ້ ນອນທົນເວີຍ ປານນີ້ບໍ່ທັນໄດ້ຕື່ນ. ຈັກເທື່ອນອນມື້ໜຶ່ງ? ບາງເທື່ອກະສອງເທື່ອ. ສອງເທື່ອ. ນ້ອງຍັງບໍ່ໄດ້ກິນເຂົ້າທ່ຽງຕິ? ຍັງ. ພໍດີຈັກໜ້ອຍເຮັດກິນເລີຍເນາະ. ຊຸມອ້າຍກໍຍັງບໍ່ໄດ້ກິນ ວ່າຊິມາກິນເຂົ້າບ້ານນ້ອງແນວນີ້ແຫຼະ. ຊຸມອ້າຍຫາກໍມາແຕ່ບ້ານໂພນຕົງພຸ້ນເດ້ນີ້. ໄປມອບເຄື່ອງໃຫ້ເຂົາ FC ບ່າວໄກ່ໄປໃຫ້ເຂົາເນາະ. ກາຍມາທາງພີ້ ມາພີ້ເລີຍ ຄົນລະຟາກເລີຍ. ໄປທາງພຸ້ນ ຕັ້ງອາໄລ ແລ້ວກໍມາເຈີດມາທາງພີ້. ເອົາແລ້ວອອກຊ່ວຍແດ່. ໜຶ້ງເຂົ້າເພື່ອຊຸມອ້າຍຢູ່ບໍ່? ໜຶ້ງເພື່ອຢູ່. ຈັກຕິບ? ຊຸມອ້າຍກິນຫຼາຍໄດ໋ ອ້າຍສອງຄົນ ປະມານສາມຕິບພຸ້ນແຫຼະ. ວ່າແທນມາປະມານນຳ ກິນເຂົ້າແຊບເດີ ວ່າແທນມາໄດ໋. ເພິ່ນບໍ່ໄດ້ມາມື້ນີ້ ພີ່ນ້ອງເອີຍ ເຊຟເຮົາ ຊີ້ນກະອາກລາກຢູ່ນີ້ ຄືຊິແມ່ນ ຊິໄດ້ເຮັດ ເຮັດໄປນັ້ນແຫຼະ ຊິໄດ້ເຮັດເອງເນາະ. ມື້ນີ້ຊິໄດ້ ທາງທີມງານເຮົາຊິເຮັດເອງ ພີ່ນ້ອງເອີຍ. ເຮັດໃຫ້ກິນໂລດ. ນ້ອງກິນດິບຫຼືກິນສຸກ? ກິນສຸກ. ກິນສຸກເອົານ້ອງເນາະ. ມີປີ້ງດ້ວຍ ປີ້ງໂຕເສືອຮ້ອງໄຫ້ມັນ. ຄັກເດ້ ຄ້າງໆ ນ້ຳຍ້ອຍໜ້ອຍໜຶ່ງແຊບ. ແຊບພີ່ນ້ອງເອີຍ. ແລ້ວກໍຊອຍໜ້ອຍໜຶ່ງ. ເສືອຮ້ອງໄຫ້ ຄົນບໍ່ໄດ້ກິນຄົນຊິໄຫ້ແລ້ວຈັກໜ້ອຍນີ້. ເສືອບໍ່ໄຫ້ ມີແຕ່ຄົນຊິໄຫ້. ເຫັນບໍ່ທາງຫຼັງ? ເຫັນຢູ່ເພິ່ນ. ເນາະ ນ້ອງນົນບໍ່ມີຜູ້ບ່າວມາຫຼິ້ນບໍ່ລະນີ້? ບໍ່ມີ. ບໍ່ມີ. ໂດຍ. ຈັກຈັ່ງໃດດຽວນີ້ເນາະ ເຂົາຢ້ານວ່າແຖວເພື່ອນສາວໂສດເຂົາມັກຫຼິ້ນໃດ. ບາງທີກໍຢ້ານຜູ້ບ່າວຮູ້ຈັກວ່າ ໂອ້ ມີຜູ້ບ່າວໄທ ແລ້ວກໍເພິ່ນບໍ່ກ້າ ສະໜັບສະໜູນຕະຫຼອດ ບໍ່ກ້າຫຼິ້ນບໍ່? ເພິ່ນກໍບໍ່ກ້າມາລົມແລ້ວ ມີຜູ້ບ່າວລົມຕະຫຼອດເນາະ. ມີກໍມີແຕ່ FC ເນາະ ມີແຕ່ອ້າຍຮັກເນາະ. ມີແຕ່ອ້າຍຮັກ ຄັນອ້າຍຮັກນ້ອງ ນ້ອງກໍຮັກອ້າຍຄືກັນເນາະ. ເພາະວ່າສ່ວນຫຼາຍເຫັນເຂົາວ່າແຖ ວເຂດຊົນນະບົດເຮົາ ຜູ້ສາວຮອບສອງນີ້ ເຂົາເຈົ້າມັກມາຫຼິ້ນມາຫຍັງເດ້. ແມ່ນ ແຕ່ວ່ານ້ອງສາວນູນເພິ່ນບໍ່ມີເພິ່ນວ່າ. ອີ່ຫຼີບໍ່ນ້ອງນູນ? ອີ່ຫຼີ. ຕອນນີ້ຍັງບໍ່ມີອີ່ຫຼີຕອນນີ້ເນາະ ຍັງໂສດຍັງວ່າງພີ່ນ້ອງເອີຍ ເພິ່ນວ່າ. ເພາະວ່າຄືເຮົາວ່ານັ້ນແຫຼະ ແຖວເຂດຊົນນະບົດເຮົານີ້ ຜູ້ໃດແບບເປັນສາວຮອບສອງ ຫຼືເປັນແມ່ຮ້າງນີ້ ເຂົາເຈົ້າຊິແຕ່ງງານໄວ້. ແມ່ນ. ແຕ່ວ່າກໍເປັນບາງຄົນຄືກັນພີ່ນ້ອງເອີຍ. ບາງຄົນ. ຝົນບໍ່ໄດ້ຕົກບໍ່ 2-3 ມື້ນີ້ຢູ່ບ້ານ? ບໍ່. ແດດຕະຫຼອດເລີຍ. ແມ່ນ. ເອີ ສະແດງວ່າຄືກັນເນາະ ຖ້າຢູ່ເມືອງກໍແລ້ງອີ່ຫຼີຝົນນະ. ສັກໄຮ່ແນວໃດມັນຊິເປັນນ້ອງນູນບາດນີ້? ສັກໄຮ່ເຮັດນາ ເຮັດນາກໍຍາກນະ. ຊຸມນ້ອງໄຖນາແລ້ວຊຸມນ້ອງນະ? ຍັງ. ບໍ່ມີນ້ຳບໍ່? ບໍ່ມີນ້ຳ. ໂອ້ ແມ່ນແຫຼະ ເຮົາໄປສອນມື້ນັ້ນກໍແລ້ງໆຢູ່ເນາະ. ຢູ່ເຮືອນຕະຫຼອດໃນນ້ອງນີ້ເນາະ. ສັກໄຮ່ກໍແລ້ວເດ້. ສັກໄຮ່ແລ້ວ ແລ້ວກໍຢູ່ເຮືອນ. ບໍ່ ຊິໄປເສຍຫຍ້າຕໍ່. ເອີ ເສຍຫຍ້າໄຮ່. ແມ່ນ ພັກ 2-3 ມື້ແລ້ວໄປເສຍຫຍ້າຕໍ່. ເອີ ເພາະວ່າທາງທີມງານເຮົາບໍ່ໄດ້ມາກໍປະມານເກືອບທິດປາຍແລ້ວເນາະ ທິດປາຍຫຼື 2 ທິດນີ້ແຫຼະ ຫຼັງຈາກທີ່ວ່າເຈາະນ້ຳນ້ອງແລ້ວກໍບໍ່ໄດ້ມາເລີຍ. ແຕ່ຕອນນັ້ນຂ້ອຍແຮງ ຫາກໍໄດ້ມາ ຕອນເຈາະນ້ຳກໍບໍ່ໄດ້ມາ. ບໍ່ໄປ ຄາວຽກພີ່ນ້ອງ ແຮງບໍ່ໄດ້ມາເພິ່ນ ຄາໄປຫາຜູ້ສາວນ້ອຍເພິ່ນວ່າ. ເອີ ພີ່ນ້ອງ ກະບາດນີ້ຊິໃຫ້ນ້ອງສາວນູນເພິ່ນອັນນັ້ນເນາະ ຊິໃຫ້ນ້ອງສາວນູນເພິ່ນຂອບໃຈອ້າຍເພິ່ນເນາະ ທີ່ວ່າຊື້ເຄື່ອງຂອງມາໃຫ້ ອາຫານມາໃຫ້ນ້ອງ ພີ່ນ້ອງເອີຍ ກະຊິໃຫ້ນ້ອງເພິ່ນຂອບໃຈອ້າຍເພິ່ນ. ຂອບໃຈອ້າຍຝັ່ງໄທຫຼາຍໆເດີ ທີ່ຊື້ເຄື່ອງກິນມາໃຫ້. ຂໍໃຫ້ອ້າຍຢູ່ດີ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ຖືກຫວຍລວຍເລກ ຂໍໃຫ້ສຸຂະພາບແຂງແຮງ ຢູ່ດີມີແຮງ ເຮັງໆລວຍໆເນາະ. ຖ້າວ່າຍັງໂສດນີ້ມາເອົານ້ອງກໍໄດ້ເນາະ. ພີ່ນ້ອງເອີຍ ກະຂອບອົກຂອບໃຈອ້າຍເພິ່ນ ພີ່ນ້ອງເອີຍ. ຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກະມາຖາມນ້ອງເລື່ອງລາວ ແລ້ວກະວຽກງານໃນເຮືອນໃນຊານນ້ອງ. ກະບ່າວໄທກໍຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ ເຮັງໆລວຍໆ ບາຍບາຍນີ້ນ້ອງ.